ອົາລໍ້ສູ້ຊີວິດນີ້ແຫຼະ ບໍ່ມີລົມ. ໜັກເດ້ນີ້ເນາະ ເບິ່ງຄັກແລ້ວ. ສອງແກັດບໍ່? ສອງແກັດ ສອງແກັດ. ໂອເຄ. ໂອ້ ພີ່ນ້ອງເອີຍ ຄັກ. ແມ່ນໆໆໆ ຂ້າງພີ້ ໂຕຂ້າງນີ້ນະ ເອົານັ້ນເດີນ້ອງດາວ. ເອົາປາດນະບໍ່? ປາດເຄິ່ງ ປາດເຄິ່ງ. ປາດໃຫ້ມັນພໍດີພຽງກັນນະບໍ່? ຮະ? ມາໄດ້ກັບນີ້ ນີ້ໆໆໆ ແບບນີ້ ນີ້ນະ ນີ້ໆ ເຄິ່ງໜຶ່ງຊີ້ນະ. ຕີເຄິ່ງ ເຄິ່ງ ເຄິ່ງແຜ່ນ ເຄິ່ງກິໂລ ເຄິ່ງກິໂລ ເຄິ່ງຕົວນີ້ ແມ່ນ ແມ່ນ ຄືນີ້ ແມ່ນ ບໍ່ ບໍ່ ນີ້ໆໆ ແມ່ນ ຕິດຮອບຊື່ໆ ຕິດຮອບ ຕິດຮອບ. ໂອ້ ເຕັມຕົວນີ້ ແລ້ວກໍແລ່ນນີ້. ນ້ອງ FC ກາບທັກທາຍສະບາຍດີ ກາບສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພີ່ນ້ອງເອີຍ. ແດດຈ້າໆເນາະ ທັງນ້ອງໝາຍກະຊັກເຄື່ອງຊັກຂອງຢູ່ນອກ ຢູ່ທາງໃຕ້ລ່າງເຮືອນ ພຸ້ນ ມາກັບທາງສາວມີນານຳແດ່ ມື້ນີ້ກໍໄດ້ເນາະ. ເອົາ ສະບາຍດີ. ເອົາ ສະບາຍດີ. ເຮັດຄືຮ້ອນແດດແທ້ນີ້ເນາະ. ແດດແທ້ມື້ນີ້ ແດດຈ້າໆ ພີ່ນ້ອງເອີຍ. ພຸ້ນ ນ້ອງເສືອທອງກະກຳລັງບຸກກຳລັງແຕ່ງວ່າຊັ້ນ ປັບແຕ່ງທີ່ທາງ. ດຽວຊິເຂົ້າມາຫາເດີນ້ອງເດີ. ເອົາຂອງໄປໃຫ້ນ້ອງຊາຍດາ ອັນນັ້ນນ້ອງ ອັນນ່າ ດາວກ່ອນເນາະ. ອໍ ພຸ້ນ ທາງນັ້ນກໍເຮັດຫຍັງເດ້ ທາງນັ້ນເນາະ. ໂອ້ ປູນເນາະ ມີແຕ່ຄົນເຮັດວຽກເຮັດງານ ພີ່ນ້ອງເອີຍ. ບ່າວວຽງບໍ່ມາບໍ່ມື້ນີ້ເນາະ ຄິດຮອດເດ້. ເອົາ FC ເອີຍເນາະ ພຸ້ນ ບ້ານນ້ອງຊາຍດາກໍກຳລັງຕິດກະເບື້ອງປູພື້ນເນາະ ປູຕາກະໂລ ບ້ານເຮົາເອີ້ນ ບ້ານເຮົາວ່າຫັ້ນນະ. ກໍເລີຍວ່າ ມື້ນີ້ທາງບ່າວຈິດເອງກໍເຂົ້າມາຫານ້ອງດາວກ່ອນ ດຽວເອົາຂອງມາໃຫ້ຫັ້ນນະ ພີ່ນ້ອງເອີຍ. ພໍດີບ່າວຈິດເອງເນາະ ເຮັດນະ ຖືໄດ້ໄດ້ ເຈົ້າຊິຖືໄດ້ໄດ້. ຮະ ຮອດພຸ້ນກ່ອນ ບໍ່ ມາ ຈັບໃຫ້ລະ. ມາ ພີ່ນ້ອງເອີຍ ເອົາ ສະບາຍດີ ສະບາຍດີເນາະ. ຈະຖືຫຍັງອັນໜຶ່ງນະ? ຖືຢາແນວ ພີ່ນ້ອງເນາະ ເອົາຢາແນວມາໃສ່. ງາມເດ້. ງາມແທ້. ແມ່ນ ກຳແພງເຮືອນເພິ່ນຫັ້ນນະ. ງາມແທ້ ກຳແພງ. ເຮັດງາມໂພດ. ໂອ້ ຈັ່ງວ່າເຮັດງາມໂພດ. ໃສ່ ບໍ່ ຊິເວົ້າອັນນັ້ນໄດ໋ ຊ່າງຫັ້ນໄດ໋ ຊ່າງອັນໃດເຮັດງາມໂພດ ຊ່າງ. ງາມໂພດບໍ່? ແມ່ນ. ຄືງຽບແທ້ມື້ນີ້ນະ. ມາບໍ່ ມື້ນີ້ມານະ? ບໍ່ເຫັນມາບໍ່? ຮະ? ບໍ່ ເອົາ ເຈົ້າ ສະບາຍດີ ຊ່າງພຸດ ສະບາຍດີເດີ. ສະບາຍດີ. ໂດຍ. ໃສ່ນີ້ ແລ້ວແລ້ວບໍ່ໂຕນີ້? ເດ້ໆ ໃຫ້ເບິ່ງນີ້ ທາງສາມ ນີ້ບໍ່? ນີ້ໆ ແມ່ນໆ ນຳ ແມ່ນເຈົ້າ ແມ່ນເບິດແລ້ວຮະ. ໂອ້ ງາມເນາະ ເຮັດງາມໂພດ ຊ່າງກໍໄດ້ ຈົນບໍ່ມີບ່ອນຕິ ຈົນບໍ່ມີບ່ອນຕິວ່າ. ນ້ອງດາວຢູ່ເຮືອນບໍ່? ເພິ່ນຢູ່ເຮືອນນ້ອງເຊລາຕອນເຂົ້າມາ. ແມ່ນບໍ່? ແມ່ນ. ຍັງຕິດກະເບື້ອງບໍ່? ແມ່ນ ຕິດກັນໄວ້. ເຈົ້າເອົາມາ ເຈົ້າບໍ່ໄດ້ລືມວ່າເບືອ? ລືມແລ້ວ ບາດນີ້. ລືມເລີຍ. ຂ້ອຍຫຍອກ ຂ້ອຍຊິເອົາມາ ມັນໜັກເດ້ ຊ່າງພຸດ. ບໍ່ເປັນຫຍັງເຈົ້າ. ບໍ່ ຢູ່ໃນລົດພຸ້ນໃດ໋ ໃຫ້ເຈົ້າໄປຍູ້ລໍ້ເອົາຫັ້ນແຫຼະ. ຫາເບິ່ງເລື່ອງແລ້ວແບກເນາະ. ບໍ່ວ່າດອກເນາະ ໄຫວບໍ່ຊັ້ນ? ເພິ່ນຄືວ່າບໍ່ນັ້ນນະ ເຈົ້າຂອງເພິ່ນມາແລ້ວ. ຢ່າແນວເປັນເອົາສີຂາວເດີໂຕນີ້ ເພາະວ່າທາງເທິງມັນເດ້ເນາະ. ເທິງໃຊ່ບໍ່ຈິດ? ເດ້ ເທິງຫ້ອງນ້ຳ ເຈົ້າຍັງບໍ່ທັນເຫັນ ດຽວຂ້ອຍຊິພາໄປເບິ່ງ. ນີ້ເດ້ພີ່ນ້ອງເອີຍ ນ້ອງດາວພຸ້ນເນາະ. ສະບາຍດີ. ສະບາຍດີ. ຕິດຕາກະໂລຊ່ວຍນ້ອງດາວບໍ່? ໄປເບິ່ງເພິ່ນ. ໄປເບິ່ງຊື່ ໂອ້ຍເນາະ ເດ້ລໍ້ນ້ອງນະ ຍົວເດີເນາະ ເອົາລໍ້ ເອົາລໍ້ ເອົາລໍ້ໄປເອົາຕາກະໂລຂອງຢູ່ໃນລົດພຸ້ນ ໄປຊັ້ນເນາະ ມາ. ຂ້ອຍຖ້າບໍ່? ຖ້າແດ່ ເປັນພາລະ ບໍ່ຕ້ອງມາກໍຢ່າ. ບໍ່ ຈັກໜ້ອຍເມຍຮ້າຍເດ້ເນາະ ບໍ່ ຮ້າຍຢູ່ຍາກເດ້ວ່າຊັ້ນ. ເວົ້າຫຍອກໄປຊື່ໄດ້ພີ່ນ້ອງເອີຍເນາະ. ເວົ້າຫຍອກມີນາເດີ ໂຕນີ້ເດີ. ຊື້ຕາກະໂລມາ ແລ້ວກະດຽວຊິແນະນຳເພີ່ມຕື່ມເນາະ ວ່າຊິເຮັດຈັ່ງໃດຕໍ່ວ່າຊັ້ນຫັ້ນນະພີ່ນ້ອງເອີຍ. ແລ່ນຈ້າໆເລີຍນີ້ເນາະ. ບ່າວວຽງເພິ່ນໄປໃສກໍນ້ອງ? ແມ່ນ ໄປເບິ່ງນານ້ອງຈ້ອຍ ເບິ່ງນານ້ອງຈ້ອຍພຸ້ນ. ເອົ້າ ສະບາຍດີ. ເປັນໃດ? ເອົາລົດໄປໄວ້ ເຮັດບໍ່ມື້ນີ້? ຕິດຕາກະໂລ. ໂອເຄ ຊະ ດຽວຊິພາພີ່ນ້ອງເຂົ້າໄປເດີ. ມາ ໄປ ຈັ່ງໃດກໍໄດ້ ເອົາ ວ່າຊິປະໄວ້ໜ້າບ້ານ ບັດ ເອົ້າ ມັນແດດພີ່ນ້ອງເອີຍເນາະ. ບໍ່ຈິດເອງກໍໄດ້ ກໍເລີຍວ່າ ເອົ້າ ຈອດບ່ອນດຽວໂລດວ່າຊັ້ນ ໃຫ້ນ້ອງເພິ່ນມາຍູ້ເອົາຫັ້ນນະພີ່ນ້ອງເອີຍ. ສວຍງາມ ສວຍງາມເນາະ ແດດຈ້າໆເລີຍພີ່ນ້ອງເອີຍ. ສະບາຍດີ ສະບາຍດີ. ໃສ ນີ້ເດ້ ເອົາໄດ້ບໍ່ນ້ອງດາວ ໄດ້ບໍ່? ເອົາ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນ. ແມ່ນບໍ່ ລາຍເກົ່າບໍ່ນ້ອງດາວ? ໂດຍ ລາຍເກົ່າ ລາຍເກົ່າເນາະ. ໂດຍ ເປັນສີງາມໆເລີຍ. ຫ້ອງນ້ຳບໍ່ນີ້? ຫ້ອງນ້ຳ ຫ້ອງນ້ຳ ເຈົ້າຍັງບໍ່ທັນເຂົ້າໄປເຫັນ. ຄັນໄປເຫັນນີ້ ໂອ້ຍ ຄັກປານຫຍັງ ງາມຄັກປານຫຍັງ. ແດດຮ້ອນເນາະ. ໄດ້ບໍ່ນ້ອງ? ເອົາ ດຽວ ເອົາລໍ້ສູ້ຊີວິດນີ້ແຫຼະ ບໍ່ມີລົມ. ໜັກເດ້ນີ້ເນາະ ເບິ່ງຄັກແລ້ວ. ສອງແກັດບໍ່? ສອງແກັດ ສອງແກັດ. ໂອເຄ ໄປຊະ ຂ້ອຍໄປເຮືອນນ້ອງດາວກ່ອນ ໄປຊະ. ແນວນີ້ແຫຼະພີ່ນ້ອງເອີຍ ຍູ້ໄປຍູ້ມາ. ຊ່າງພຸດບັດຕາມຢູ່ເນາະ ເຈົ້າບໍ່ລືມບໍ່ວ່າຊັ້ນ? ຢ້ານລືມເດ້ຫາ. ຄັນລືມນີ້ ມື້ນີ້ເຮັດບໍ່ຫຼາຍມື້ນີ້ເນາະ. ເຮັດວຽກບໍ່ຫຼາຍມື້ນີ້. ສີເກົ່າສີເດີມພີ່ນ້ອງເອີຍ. ງາມໆເລີຍ. ເອີຍ ຄຳມາບໍ່ມື້ນີ້? ລາວບໍ່ເອົາບ່າງມາອີກບໍ່ເນາະມື້ນີ້? ຍາມ ໄດ້ກິນບ່າງໃນຍາມພີ່ນ້ອງເອີຍ. FC ເພິ່ນກໍວ່າມັນເປັນໂຕແນວໃດ ແຕ່ວ່າຝັ່ງໄທເພິ່ນເອີ້ນວ່າຫຍັງນ້ອງ ຈັກຢູ່ບໍ່? ເນາະ ບໍ່ຈິດກໍຈັກຊິຕອບວ່າແນວໃດຫັ້ນນະພີ່ນ້ອງເອີຍ. ມັນເປັນແບບຄືເຂົາເຈົ້າໂດດອັນນັ້ນຫັ້ນນະພີ່ນ້ອງ. ໂດດອັນນ່າພູເຂົາແຫຼະ ມັນເປັນເຂົາກາງອອກຫວ່າງຂາກັບຫວ່າງແຂນຫັ້ນນະ. ມັນຊິເປີດແບບນັ້ນຫັ້ນນະພີ່ນ້ອງເອີຍ. ມັນຊິເປັນເສື້ອປີກຫັ້ນນະ ແບບນັ້ນແຫຼະ. ມັນກໍຊິອອກສະໄຕແບບນັ້ນແຫຼະພີ່ນ້ອງເອີຍ. ສຸດຍອດ ຮ້ອນຄັກອີ່ຫຼີ. ອັນນີ້ກໍຈະເປັນທາງເອື້ອຍເຄຊີເພິ່ນເດີ. ເພິ່ນໄດ້ບອກໃຫ້ທາງບໍ່ຈິດເອງຊື້ຕາກະໂລງາມໆ. ເດີ ໄປໄດ້ ຂຶ້ນໄປເທິງເຮືອນກ່ອນເດີ ຊ່າງພຸດເດີ. ເຂົ້າໄປໃນພຸ້ນແຫຼະ ເປັນແນວໃດເນາະ? ຮ້ອນບໍ່? ຮ້ອນເນາະ. ສະບາຍດີ ສະບາຍດີ ສະບາຍດີປ້າລຸງ. ສະບາຍດີແມ່ ທ້າວເດືອງ. ສະບາຍດີ ທ້າວໂອທີ. ເອົາ ທາງຊ່າງພຸດໄປ ເອົາເຂົ້າໄປໃນເລີຍ. ເຂົ້າໄດ້ບໍ່? ມັນສອງແກັດໄດ້ ຢ້ານມັນໜັກ. ລົມເທົ່າແກັດໄດ້ບໍ່? ໂອ້ ເຮີ້ຍ ເນາະ ໄປໃສ່ໄປເນາະ. ເຂົ້າມາເບິ່ງຫ້ອງນ້ຳກ່ອນ. ເປີດໄຟດູເອີຍ ເປີດໄຟດູ. ໂອ້ ພີ່ນ້ອງເອີຍ ຄັກ. ປ້າ ຄືງາມແທ້ນີ້. ງາມ ເຊື່ອໂລດນະ ວ່າຢູ່. ປ້າ ຄັນນີ້ເບິ່ງຕິດແລ້ວງາມໄດ໋ເນາະ. ຄັກອີ່ຫຼີເນາະ. ແຕ່ກີ້ນະ ທາງເອື້ອຍເພິ່ນແຊັດມານະ ບໍ່ຈິດ ອຸ້ຍ ບໍ່ຈິດເຂົ້າໃຈວ່າເອື້ອຍເພິ່ນນະ ໃຫ້ວາງຫັ້ນນະ ປາດເຄິ່ງເອົາວ່າຊັ້ນ. ປາດຫຍັງ? ປາດກະເບື້ອງເຄິ່ງໜຶ່ງ. ປາດເຄິ່ງນີ້. ແມ່ນ ແມ່ນບໍ່ໂຕນີ້ ໂຕນີ້? ແມ່ນ ຄວາມຄິດ ບໍ່ຈິດ ອັນນ່າ ບໍ່ເຂົ້າໃຈເພິ່ນເວົ້າ ຊິແທດໂຕນີ້ ໂຕນີ້. ອໍ ຂ້າງນີ້ເນາະ. ແມ່ນໆໆໆ ຂ້າງພີ້ ໂຕຂ້າງນີ້ນະ ເອົານັ້ນເດີນ້ອງດາວ. ເອົາປາດເອົາບໍ່? ປາດເຄິ່ງ ປາດເຄິ່ງ. ປາດໃຫ້ມັນພໍດີພຽງກັນນະບໍ່? ຮະ? ມັນໄດ້ກັບນີ້ ນີ້ໆໆໆ ແບບນີ້ ນີ້ນະ ນີ້ໆ ເຄິ່ງໜຶ່ງຊີ້ນະ ຕີເຄິ່ງ ເຄິ່ງ ເຄິ່ງແຜ່ນ ເຄິ່ງກິໂລ ເຄິ່ງກິໂລ ເຄິ່ງຕົວນີ້ ແມ່ນ ແມ່ນ ແມ່ນແຄ່ນີ້ ແມ່ນ ບໍ່ ບໍ່ ນີ້ໆໆ ຕິດຮອບຊື່ໆ ຕິດຮອບ ຕິດຮອບ. ໂອ້ ເຕັມຕົວນີ້ ແລ້ວກໍແລ່ນຕົວນີ້ ແມ່ນ ເຄິ່ງ ແມ່ນ ແນວນັ້ນແມ່ນ. ສ່ວນໂຕນີ້ກໍເບິ່ງເອົາເນາະ ວ່າມັນພໍກໍເຮັດໃສ່ເນາະ ໃຫ້ມັນສ່ຳກັນໄດ້ບໍ່ກັບໂຕ ແມ່ນໆ ກັບຂ້າງນີ້ເດ້. ດຽວຊິວ່າຂ້າງນັ້ນບັດຄຸງຊົນ ມັນເຫຼືອຈາກຫັ້ນແລ້ວ ອັນໄລ່ເຄິ່ງກິໂລ ແມ່ນໆໆ ເຄິ່ງກິໂລມາພີ້ ວົງວຽນຕົວນີ້ ແມ່ນໆໆ ແມ່ນ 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 ມັນຊິເປັນແນວນັ້ນວ່າຊັ້ນ ຄັນວ່າເຮົາໃສ່ສອງອັນ ບັດຢ້ານວ່າມັນອັນນັ້ນ ມັນເຫຼືອຈາກຕົວນີ້ໄດ້ສອງແກັດເດ້ ແມ່ນຢູ່ບໍ່? ແລ້ວວ່າ ໂອ້ ງາມຄັກເນາະ ອັນນີ້ວ່າ ພໍແລ້ວວ່າສອງແກັດບັດນີ້ເນາະ. ອໍ ລາຍເກົ່າບໍ່ຊ່າງພຸດ? ລາຍເກົ່າຢູ່ແລ້ວວ່າ ລາຍເກົ່າ ແບບເກົ່າ ຊື້ລາຍໃໝ່ໃຫ້ແດ່ຕິ. ເບິ່ງແກະໃຫ້ ເອົາແກະເບິ່ງດູ ແມ່ນ ອັນເກົ່າຢູ່ເນາະ. ບໍ່ແມ່ນນະ ອັນນະ ບໍ່ແມ່ນນະ ອັນນະ ມາໃໝ່ແລ້ວມື້ນີ້ ເນາະ ຕົວນີ້ມັນຊິໃໝ່ແດ່ເນາະ. ແມ່ນ ກໍໃໝ່ແລ້ວ ມັນບໍ່ແມ່ນ ມັນມາໃໝ່ນີ້ ມາ ມັນມາມື້ນີ້ເນາະ. ມາມື້ນີ້ເນາະ ແມ່ນຢູ່ ແຕ່ລາຍເກົ່າ ແຕ່ມາໃໝ່ ແຕ່ມາໃໝ່ ມາແບບໃໝ່ນີ້ຕິ. ມາແບບໃໝ່ ເວົ້າອີກກໍຖືກອີກ. ຄັກໆແລ້ວ ຄັກແລ້ວ ຖືວ່າໂອເຄແລ້ວພີ່ນ້ອງເອີຍ ບັດນີ້ກໍໄດ້ ແດດໆຮ້ອນໆກໍຕະຫຼົກໄປນຳແດ່ເນາະ. ແມ່ນໆໆໆເນາະ. ໂອ້ ຊ່ວງນີ້ກໍຊິງານບໍ່? ເຈັບນີ້ກ່ອນເຈົ້າ. ຮະ? ຍັງບໍ່ບອກວ່າໃຫ້ຖອດເກີບ ຍັງບໍ່ແລ້ວ ຍັງບໍ່ແລ້ວ ເປັນຫຍັງດອກ. ອ້າວ ຍັງບໍ່ແລ້ວເນາະ. ໂຕ ໂອເຄລະ ຄັກແລ້ວພີ່ນ້ອງເອີຍ. ອັນນັ້ນກະ ຂໍໂທດນຳແດ່ເນາະ. ຊ່າງ ຄັກແລ້ວ ຈະມາຢູ່ ເມື່ອຈິດເອງກໍດີໃຈແລ້ວລະ ບັດນີ້ໃນສ່ວນຕາກະໂລ ອັນນັ້ນຫ້ອງນ້ຳນີ້ກໍຄືແລ້ວໄປແລ້ວ ນ້ຳ ເຈົ້າມີນ້ຳຊື່ແມ່. ນີ້ໄດ໋ ຊິກິນນ້ຳແພັກເອົາ ຮ້ອນ. ນ້ຳແພັກບໍ່? ເອົາຕອນບ່າຍອັນອ່ອນເນາະ ໄປເນາະ ອ່ອນກັນໄປຊື້ ອ່ອນເນາະ. ນ້ຳແພັກກໍເອົາມາກິນແລ້ວ. ມາເບິ່ງພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ. ໂຕນີ້ຄືຢູ່ໃນສ່ວນອັນນັ້ນນີ້ເນາະ. ຕິດຄັກແລ້ວເນາະ ຕິດຄັກແລ້ວພີ່ນ້ອງເອີຍ ຕິດຄັກແລ້ວ ຕິດຄັກແລ້ວ. ບາດນີ້ຍັງໂຕນີ້ບາດນີ້ ຍັງໂຕນີ້ພີ່ນ້ອງເອີຍ ບາດນີ້ໄດ໋. ຖືວ່າໂອເຄເນາະ ຄັກແນ່ແຫຼະ. ເອື້ອຍ ບ່າງບໍ່ໄດ້ມາອີກບໍ່ເອື້ອຍ? ຖາມຫາບ່າງ ຖາມຫາບ່າງແລ້ວບາດນີ້. ຮະ? ເພິ່ນໄປເວົ້າໃສ່ເມຍເລີຍ ແຊບເລີຍ ເຄີຍກິນ ຟັງເພິ່ນເວົ້າແລ້ວ ເອົາເຂົ້າມາແລ້ວ ໂອ້ຍ ກິນອີກ. ເອົາຈົກຂ້າວແລ້ວ ບໍ່ອີກ ກໍຍັງຢາກ ແຕ່ວັນນີ້ໄປຈົ່ມໃຫ້ເມຍຟັງເລີຍອ້າຍ. ໂອ້ ມັນແຊບໄດ໋ ແຊບດີ ແຊບ ມັນນ້ອຍຢູ່ເນາະ. ແມ່ນ ມັນລາວກໍຖີບມືພາກຢູ່ເນາະ. ເອົາ ພີ່ນ້ອງເນາະ ຖືວ່າດີໃຈແຫຼະ ມື້ນີ້ກໍໄດ້ອັນນັ້ນເນາະ ອັນນັ້ນໄດ້ເສີຍ ຄືໄດ້ຍິນຂ່າວວ່າຊິໄດ້ຍົກບ້ານບໍ່? ແມ່ນ. ມື້ໃດກໍ? ມື້ລະຊິເພິ່ງເສົາ ຂຸດຫຼຸມ ຂຸດຫຼຸມ ວັນຈັນບໍ່? ວັນຈັນກໍຊິຍົກເສົາ. ມື້ວັນຈັນເປັນມື້ຍົກເລີຍ. ໂດຍ 10 ຄ່ຳເດີ. ຊິທັນບໍ່ເນາະ ອັນນີ້ເນາະ? ຢ້ານບໍ່ທັນຢູ່ ຍັງບໍ່ທັນໄດ້ເຮັດແນວໃດອັນນີ້ເນາະ. ບໍ່ແມ່ນປາກເຊ ມື້ອື່ນເຊົ້າຂຶ້ນປາກເຊ. ມື້ອື່ນບັດໄປບັດນີ້. ປາກເຊ. ເອີຍ ຈັ່ງໃດຍົກຊ່ອຍກັນບັດນີ້ ຊິແພ້ຢູ່ບໍ່ເນາະ? ໂອ້ ມາຊ່ອຍ ອຸ້ຍ ເອົາມາໃນເຂັມຈະໄດ້ເຈາະອັນນັ້ນກ່ອນ. ຍົກມື້ວັນນັ້ນເນາະ. ວ່າບໍ່ຍົກກໍມາແລ້ວ. ມາເບິ່ງກັບເພິ່ນກຳລັງໃຈກໍດີນະເນາະ ມາຢືນເບິ່ງກໍຈັບກ້ອງຖ່າຍໃຫ້ເບິ່ງກໍມີແຮງນະ. ເອົາ ພີ່ນ້ອງ FC ເນາະ ຕົວນີ້ກໍຍັງຄິດຢູ່ ວ່າແນວນັ້ນລະນະ ເຮົາຄິດວ່າ ວັນຈັນ ວ່າລົງໄປສາລະວັນເນາະ ລົງໄປສາລະວັນມື້ອື່ນ. ໂອ້ ມື້ຂ້ອຍ ລົງສາລະວັນມື້ອື່ນ. ນອນຄືນ ນອນຄືນບໍ່? ນອນຄືນ. ມື້ຮືເພື່ອຕອນແລງຈັ່ງຊິຂຶ້ນມາເນາະ. ບໍ່ທັນໄດ໋ເນາະ ບໍ່ທັນ. ເພື່ອເຮົາແລ່ນຈັກໜ້ອຍ ເພາະວ່າມີຜູ້ໃຫຍ່ເພິ່ນຊື້ເຄື່ອງຊື້ຂອງເດ້ ບັດບໍ່ທັນໄດ໋ເນາະ ຕ້ອງປ່ຽນແຜນບໍ່? ວັນອັງຄານ ບໍ່ແມ່ນ ມັນບໍ່ໄດ້ ຍໍເສົາເຮືອນວັນອັງຄານບໍ່ໄດ້. ເພິ່ນກໍຈະໄດ້ມາຈົບວັນງາມເນາະ. ຈັກຄ່ຳເອື້ອຍ ວັນ 10 ຄ່ຳ. 8 ມື້ນີ້ 9 ມື້ອື່ນ 10 ມື້ 8 ຄ່ຳວັນເສົາ 9 ທິດ 10 ຈັນ ວ່າເດ້ ໄລ່ເບິ່ງ ຊິແມ່ນແລ້ວເນາະ. ຫຳໄປເອົາມາໃຫ້ອ້າຍອີກ ມື້ຍໍ ມື້ຍົກ ມື້ວັນຈັນເດີພີ່ນ້ອງເດີເນາະ. ຕຽມພ້ອມນ້ອງດາວເນາະ. ຕຽມພ້ອມແລ້ວບໍ່? ບໍ່ຕຽມເດ້ ລະເອົາລຳໂພງມາເລີຍ ເຫັນບໍ່? ເອົາຊອງເນາະ ຂວດເດີອ້າຍ. ຈັ່ງໄດ້ພ້ອນແດ່ເນາະ ຕຶ້ມໆແລ້ວ. ບຸນໃຫຍ່ເດ້. ຊິໄດ້ໃນບ້ານ ປີນີ້ບໍ່? ເດີ ວັນທີເທົ່າໃດກໍ? ນີ້ນະ ໄປກິນລາບຊີ້ນ ວັນທີ ມັນຕົວວັນທີ 9 ມັນເກີດເມື່ອວັນພຸດ ເກີດວັນທີ 9 ເນາະ. ກິນມານີ້ ໂດຍ ໂດຍ ໂດຍ. ໂອ້ ໃຈຂອບໃຈ. ບັດນີ້ຄືເຮັດໂຕນັ້ນແລ້ວ ແລ້ວກໍເບິດເບິດບໍ່? ເບິດແລ້ວເນາະ ບັດນີ້ເນາະ. ກໍຊິເຂົ້າໄປເຂົ້າຫ້ອງນ້ຳ ເບິດນີ້ແມ່ນຊິເຂົ້າຫ້ອງນ້ຳບັດນີ້ເນາະ. ໂດຍ ເຫັນແລ້ວ ຈັກກະເທີນໄດ້ເຮັດແລ້ວ. ແມ່ນ ເບິດຈາກເຂົ້າຫ້ອງນ້ຳແລ້ວ ຄືຊິແລ່ນໂຕນີ້ບໍ່ບັດນີ້? ໂດຍ ເບິດຈາກເຂົ້າຫ້ອງນ້ຳແລ້ວກໍຊິຍົກເສົານີ້ ຫັກຍົກເສົາເຮືອນຂ້ອຍກ່ອນ ຈຶ່ງມາຍົກເຮືອນ. ແມ່ນ ມື້ອື່ນຂຸດຂຸມເນາະ. ແມ່ນ ມື້ອື່ນມື້ຂຸດຂຸມ ມື້ອື່ນເນາະ. ໂດຍ ເພາະວ່າຢ້ານມີຫີນມີຫຍັງ ໂອ້ ບໍ່ໄດ້ງ່າຍເນາະ ແບບນີ້ ເພື່ອຊິໄດ້ກໍບໍ່ໄດ້ງ່າຍ. ເອົາເຄື່ອງຂອງດາວ ໂອ້ຍ ຕ້ອງໃຊ້ຫຼ້າ ມັນເບິ່ງເລີຍຂຸມ. ເນາະ ມີຫີນເດ້ຊັ້ນ. ນີ້ເດ້ພີ່ນ້ອງເອີຍ ແຂງເນາະ. ຖືວ່າມື້ນີ້ຄືເບິດມື້ຢູ່ນີ້ ມື້ນີ້ເນາະ. ເບິດມື້ຢູ່ນີ້ ແລະ ຊິເຂົ້າໄປອັນນ່າ ເຮັດຫ້ອງນຸ່ງຫ້ອງນ້ຳຢູ່ທາງໃນພຸ້ນແຫຼະ. ຫ້ອງນ້ຳຄືຢູ່ໃນຮອບຂ້າງໆນະ ກະເອົາເປັນເຄິ່ງຝາເອົາ ເພິ່ນວ່າໄດ໋ ທາງເອື້ອຍເພິ່ນວ່າ. ຫ້ອງໜຶ່ງເນາະ. ແມ່ນ ແຕ່ຫ້ອງນັ້ນນະ ຄືຕັດໃຫ້ມັນເຕັມໂລດຫັ້ນແຫຼະອ້າຍ. ແມ່ນ ຕັດໃຫ້ມັນເຕັມເລີຍ. ເຕັມແລ້ວກໍໄລ່ເຄິ່ງໜຶ່ງກ່ຽວເລີຍ. ແມ່ນໆ ງາມຢູ່. ແມ່ນ ໄດ້ຢູ່ດອກ ງາມຢູ່ດອກ. ຄືຢູ່ບ້ານເພິ່ນເບິ່ງເນາະ. ເພິ່ນວ່າງາມຢູ່ເດ້. ຄັກຢູ່ ງາມຍັງບໍ່ທັນເຮັດ ແຕ່ວ່າໃນໃຈຫັ້ນນະ ເບິດເທົ່ານັ້ນແຫຼະເນາະ. ຄວາມງາມຂອງມັນພີ່ນ້ອງເອີຍ. ເດີ ນອນຫຍັງເກາະມື້ຄືນນີ້? ນອນເສື່ອໃໝ່ບໍ່? ໂດຍ ແຄ່ນີ້ເນາະ. ຝັນຢູ່ບໍ່? ຝັນຢູ່ບໍ່ຕິ? ນອນລືມຝັນບໍ່? ຈົນລືມຝັນເນາະ. ບອກວ່າບໍ່ໄດ້ນອນເບິດຄືນວ່າຊັ້ນ ໄດ້ນອນເສື່ອໃໝ່ ເປັນຫຍັງຄືບໍ່ໄດ້ນອນວ່າຊັ້ນ ຝັນເບິດຄືນວ່າຊັ້ນ. ພໍແຮງເດ້ເນາະ. ມັນບໍ່ດີໃຈ. ພໍແຮງແລ້ວ ບໍ່ດີໃຈແລ້ວ ບໍ່ໄດ້ ບໍ່ໄດ້ເນາະ. ນອນຈົນບໍ່ຫຼັບພຸ້ນແຫຼະ. ຊາຂ້ອຍເດ້ ໄດ້ຕຽງນອນໃໝ່ອະ ວ່າຄັນໄດ້ເນາະ ດີໃຈເດ້ອະ. ດີໃຈ ຊາຜູ້ໃຫຍ່ເພິ່ນຊື້ໃຫ້ແຕ່ກີ້ເດ້. ຕ່າງໂລດເດ້ບັດນີ້ເນາະ ເວລາ ບັດເຄີຍນອນຕຽງນະ ນອນລຸ່ມມັນຈັກນອນບໍ່ຫຼັບຄືເກົ່າ. ມັນເຄີຍນອນຕຽງ. ຕ່າງກັນເດ້ເນາະ ຕ່າງກັນ ຕ່າງໆ. ໂອ້ ແລ້ວຄືຊ່າງມື້ນີ້ນອນ ມີແຕ່ປູສາດໃຫ້. ປູສາດບໍ່ດຽວນີ້? ເຮັດໄດ້ຊັ້ນ ບໍ່ມີທີ່ນອນເນາະ. ໂອ້ຍເນາະ ເຮັດຈັ່ງໃດດີ ຢາກໃຫ້ນອນເສື່ອອັນດັງອ່ອນໆເດ້ເນາະ ເຮັດຈັ່ງໃດ? ນ້ຳກິນເປັນນ້ຳກົ້ນໜອງເນາະ ນັ້ນເນາະ. ເບິດບ້ານບໍ່ມາກິນ ນ້ຳໜອງ. ແມ່ນ ຈຳນ້ຳໜອງຊະຫັ້ນແຫຼະ ເບິດບ້ານເຂົາເຈົ້າມາກິນຫັ້ນເນາະ. ແມ່ນ ເຂົາກິນຫັ້ນ ຜູ້ຊື້ນ້ຳກໍມີ. ຈັກງົວຈັກຄົນແລ້ວຢູ່ຫັ້ນ ແມ່ນວ່າ ຄົບມາແລ້ວ. ເພາະວ່າມັນບໍ່ໄດ້ແນວຂັງຈັກດີ້ເລີຍເນາະ. ໄປເບິ່ງບໍ່ຊັ້ນເນາະ ຕັກໃສ່ເລີຍນ້ອງດາວ ເອົາມາກິນລອງເບິ່ງວ່າຊັ້ນ ພໍແຮງເດ້ເນາະ. ໂອ້ຍເນາະ ຕັກໃສ່ກໍມີຕູ້ເຢັນກໍຍັງໄຄໄດ້ ຍັງເຢັນ. ອັນນີ້ ຄຳແຕ່ແຊ່ຕູ້ເຢັນແຮງຄັກ ຄຳວ່ານ້ຳມັນນະ ນ້ຳສ້າງນະ ມີແຕ່ຂີ້ຄຸຍເລີຍແຫຼະ. ນ້ຳສ້າງ ອັນຕະລາຍພີ່ນ້ອງເອີຍ. ເອົາ ມີແຕ່ວ່າມື້ນີ້ກໍດີໃຈນຳເດີນ້ອງເດີເນາະ ໃນເລື່ອງຕາກະໂລ ທາງເອື້ອຍລາວຊື້ມາໃຫ້ເປັນສອງແກັດເນາະ ສອງແກັດແລ້ວ ແລ້ວກໍຢາແນວນຳ ມີແຕ່ວ່າເບິ່ງໄປເຮັດໄປຫັ້ນແຫຼະ ບັດນີ້ກໍໄດ້ເນາະ ຄືຊິພໍຢູ່ດອກ ບັດນີ້ກໍໄດ້. ເປັນສີຂາວເລີຍ ຢາແນວນະ ຢາແນວເປັນສີຂາວ. ຄັກປານຫຍັງບໍ່ຢູ່ເນາະ. ງາມພີ່ນ້ອງເອີຍ ພໍຢູ່ແລ້ວວ່າເນາະນ້ອງ ອັນໜຶ່ງ ກໍເລີຍຊື້ມາອັນໜຶ່ງກ່ອນວ່າຊັ້ນ ມັນບໍ່ພໍແລ້ວຈັ່ງວ່າກັນວ່າຊັ້ນນະ. ມັນບໍ່ໄດ້ຫຼາຍປານໃດ ບໍ່ໄດ້ຫຼາຍປານໃດແມ່ນບໍ່? ມັນບໍ່ໄດ້ເປືອງປານໃດເນາະ. ມັນເດີນໄປຕາມຮ່ອງອັນນີ້ຊື່ເດ້ພີ່ນ້ອງ ເຮົາບໍ່ໄດ້ທາເບິດອັນນ່າແຜ່ນ ມັນກໍຊິໃນນັ້ນຫັ້ນນະ. ທາງນີ້ກໍໄດ້ ຕັກໄປໃສ່ອີກແລ້ວບາດນີ້. ໄປຫັ້ນແຫຼະ. ໂອ້ ເອີ ຊົມໃຫ້ແລ້ວກໍເຫື່ອແຕກກໍເຫຼືອອາບນ້ຳກ່ອນ. ໄດ້ນ້ຳໜຶ່ງກ່ອນ ໄດ້ນ້ຳໜຶ່ງແລ້ວກໍ ຊ່ວຍໄດ້ນ້ຳໜຶ່ງແລ້ວ ໄດ້ນ້ຳໜຶ່ງແລ້ວເນາະ. ເນາະ ງາມຄັກແລ້ວບາດນີ້ພີ່ນ້ອງ FC ເຮືອນຊານລານແປ້ນ ຄືເວົ້າໄດ້ອະນາໄມເອົາບາດນີ້ເນາະ ເພິ່ນເຮັດໃຫ້ແລ້ວ. ອະນາໄມເອົາ ໄມ້ຖູພື້ນຍັງບໍ່ໄດ້ມີແມ່ນບໍ່? ໄມ້ຖູພື້ນ ປັດກວາດ ບໍ່ ຈົນເທົ່າມີອັນນ່າແມ່ບ້ານກ່ອນ ຈຶ່ງເອົາມາຊັ້ນເນາະ. ເອົາແມ່ບ້ານບໍ່? ມີແຕ່ຫາໃຫ້ເນາະ. ອີກຈັກ 3-4 ປີກ່ອນ ຕົວນີ້ກໍເອົາເອງເດ້ເນາະ ເຮັດເອົາເອງເດ້ເນາະ. ຄັກກໍດີນີ້ເນາະ ງາມແລ້ວເດ້ພີ່ນ້ອງເອີຍເນາະ ງາມແລ້ວ ງາມແລ້ວບັດນີ້ເບິ່ງ. ໂອ້ ໝົດເທົ່ານັ້ນແລ້ວບັດນີ້ເນາະ. ເຮົາຕ້ອງເອົານ້ຳສີດໃສ່ດ້ວຍເນາະ. ໂອ້ຍ ນ້ຳສີດນັ້ນຍັງຖູແລ້ວ ເຈົ້າຍັງບໍ່ທັນໄດ້ຖູໄດ້ຫຍັງເນາະ ດຽວນີ້ນະ. ນີ້ເດ້ເນາະ ໄປຢ້ຽມມາກະ ມັນຍັງບໍ່ທັນແລ້ວ. ຄັກປານຫຍັງພີ່ນ້ອງເອີຍ ບາດນີ້ ຄັກປານແຕ້ມບາດນີ້ ຈວດຈາດ ຈວດຈາດເນາະ. ຂອງງາມເນາະ. ແມ່ນເບິດເທົ່ານັ້ນ. ແລ້ວບໍ່? ໝັ້ນໃຈບໍ່ວ່າຊິແລ້ວໂຕນີ້? ໝັ້ນໃຈ ໝັ້ນໃຈເນາະ. ແມ່ນ. ໄປຊັ້ນ ດຽວຊິໄປອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງບ້ານຂອງທາງນ້ອງສາລາກ່ອນເນາະ. ໂອເຄ ໂອເຄ ເອົາ ນ້ອງດາວ ກ່ອນອື່ນສິ່ງທີ່ສຳຄັນຄືວ່າຫັ້ນແຫຼະ ຂອບບຸນຂອບຄຸນທາງເອື້ອຍລາວແດ່ເດີເນາະ ຕັ້ງຈິດຕັ້ງໃຈ ຢາກໃຫ້ໄດ້ ລາວກໍໄດ້. ໂດຍ ເອົາ ນ້ອງເອີຍ. ກໍຂອບບຸນຂອບຄຸນເດີທາງແມ່ເນາະ ທີ່ຊື້ກະໂລຕີນຫ້ອງນ້ຳໃຫ້ທາງນ້ອງດາວ ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງ ຖ້າແມ່ທຳທຸລະກິດ ຂໍໃຫ້ແມ່ລາບລື່ນໄປຂ້າງໜ້າເດີ. ສາທຸ ສາທຸ ເອົາ ຢູ່ດີມີແຮງຄືກັນ. ໄປ ເຮົາກະທັງສາມີນາໄປເບິ່ງຕາກະໂລງາມເຮືອນນ້ອງສາລາ ບັດນີ້ກໍໄດ້ ໄດ້ຫຼາຍແລ້ວເນາະ. ໄປ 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 ບັດນີ້ ເອົາ ເອົາ ເຮັງໆ ປັງໆ ລ່ຳໆ ລວຍໆ ເບິດສູ່ຄູ່ສູ່ຄົນເນາະ. ເອື້ອຍຄືກັນເດີ ເອື້ອຍເດີເນາະ. ສາທຸ ນົບມືເອົາກ່ອນ. ພໍໄດ້ກິນລາບ ກິນລາບງົວລາບງົວແລ້ວເນາະ. ຖືກເລກໄປຊິນັ່ງກິນກະປຸ້ນກະຄັກ ຖືກເລກກໍເອົາໄປຜ່ອນລົດພຸ້ນແລ້ວ ໄປຖອກຄ່າລົດພຸ້ນແຫຼະເນາະ. ຊື້ກະປຸ້ນແນ່ເນາະ. ບໍ່ແຫຼະ ບໍ່ກິນຫຍັງແຫຼະ ບໍ່ໃຫ້ຊື້ຫຍັງແຫຼະເນາະ. ເນາະ FC ເອີຍເນາະ ບໍ່ຢອກ ບໍ່ຢອກ. ເອົາ ພີ່ນ້ອງເອີຍ ເອົາ ສະບາຍດີ ສະບາຍດີ.